ສະບາຍດີ ຊື່ ດົວຈີຢາງເດີ ຫຼືວ່າເອີ້ນເຈນນີ້ກໍໄດ້ເນາະ ປັດຈຸບັນອາຍຸ 25 ປີ. ກ່ອນອື່ນກໍຄືຕອນທີ່ວ່າຮຽນມະຫາວິທະຍາໄລ ໄດ້ມາທັດສະນະສຶກສາຢູ່ນີ້ເນາະ ແລ້ວຊ່ວງທີ່ໃກ້ຈະຈົບມະຫາວິທະຍາໄລ ໄດ້ມີໂອກາດມາຝຶກງານຢູ່ນີ້ ແລະ ຫຼັງຈາກທີ່ຮຽນຈົບມະຫາໄລ ກະໄດ້ມີໂອກາດກັບມານີ້ອີກຄັ້ງໜຶ່ງເນາະ ເພື່ອສຳພາດວຽກ ເຊິ່ງປັດຈຸບັນກໍເຮັດວຽກເປັນສັດຕະວະແພດຝຶກຫັດຢູ່ສູນອະນຸລັກສັດປ່າ Free the Bears. ຊ່ວຍຫຼາຍຢ່າງເລີຍ ເພາະວ່າຫຍັງ? ເພາະວ່າຕອນທີ່ເຮົາຮຽນມະຫາໄລ ກໍຄືເຮົາໄດ້ມີວິຊາສັດປ່າເນາະ ແຕ່ວ່າບໍ່ໄດ້ລົງເລິກຂະໜາດນັ້ນ. ສະນັ້ນ ຕອນທີ່ເຮົາໄດ້ມາເຮັດວຽກກ່ຽວກັບສັດປ່ານະ ນ້ອງຮູ້ສຶກເລີຍວ່າວິຊາສັດປ່າ ຫຼືວ່າຄອດສັດປ່ານີ້ຊ່ວຍນ້ອງຫຼາຍຢ່າງເລີຍ. ໜຶ່ງ ຄືຊ່ວຍໃຫ້ເຮົາໄດ້ຮຽນຮູ້ກ່ຽວກັບພຶດຕິກຳ ແລະ ການດຳລົງຊີວິດຂອງສັດປ່າ. ອັນທີສອງເລີຍຄືຊ່ວຍໃຫ້ເຮົາໄດ້ຮູ້ວ່າສະຫວັດດີການສັດປ່າທີ່ດີນັ້ນເປັນແນວໃດ. ແລະ ອັນທີສາມເລີຍກໍຄືໃນຖານະທີ່ເຮົາເປັນສັດຕະວະແພດ ເຊິ່ງຄອດນີ້ຈະຊ່ວຍໃຫ້ເຮົາຮຽນຮູ້ກ່ຽວກັບການຈັດການ ແລະ ການເບິ່ງແຍງສຸຂະພາບທີ່ດີຂອງສັດປ່າ. ແລະ ອັນສຸດທ້າຍເລີຍກໍຄືຈະຊ່ວຍໃຫ້ເຮົາຮູ້ວ່າການເຮັດວຽກເນາະ ການປະຕິບັດຕົວຈິງກ່ຽວກັບສັດປ່ານະ ມັນແຕກຕ່າງຈາກສັດທົ່ວໄປແນວໃດ. ແລະ ອີກສິ່ງໜຶ່ງທີ່ສຳຄັນທີ່ໄດ້ຮຽນຮູ້ເລີຍກໍຄືການພັດທະນາດ້ານພາສາອັງກິດ. ເພາະຫຍັງ? ເພາະວ່າການທີ່ເຈົ້າເຮັດວຽກກັບສັດປ່ານະ ເຮົາມີທີມງານ ແຕ່ວ່າທີມງານຂອງເຮົາຈະບໍ່ໄດ້ມີແຕ່ຄົນລາວເນາະ ຈະມີຄົນຕ່າງປະເທດຮ່ວມນຳ. ສະນັ້ນ ການທີ່ເຈົ້າຮູ້ ການທີ່ເຈົ້າສາມາດສື່ສານພາສາອັງກິດໄດ້ ຈະເຮັດໃຫ້ເຈົ້າສາມາດເຮັດວຽກແບບເປັນທີມເວີກໄດ້ດີກວ່າເກົ່າ. ຢູ່ສູນອະນຸລັກຊ້າງ ແລ້ວກະສູນອະນຸລັກສັດປ່າລາວນີ້ໄດ້ເປັນປະສົບການໄປທັດສະນະສຶກສາທີ່ດີ ແລ້ວກະໄດ້ຄວາມຮູ້ຫຼາຍເນາະ. ຄືຢູ່ສູນອະນຸລັກສັດປ່ານີ້ ເຂົາເຈົ້າມີສັດປ່າຫຼາຍຊະນິດທີ່ເຮົາບໍ່ເຄີຍຮູ້ ແລ້ວກະບໍ່ເຄີຍເຫັນ. ເຂົາເຈົ້າມີຕັ້ງແຕ່ໝີເນາະ, ມີກວາງ, ມີລິງ, ມີທະນີ, ມີເຕົ່າ ຫຼືວ່າຈໍລະແຂ້, ແລ້ວກະສັດປ່າອີກຫຼາຍຊະນິດ. ສະນັ້ນ ການໄປທັດສະນະຢູ່ສູນນີ້ ເຮົາກໍຈະໄດ້ຮູ້ວ່າ ໂອເຄ ໃນເມື່ອເຂົາເຈົ້າມີສັດປ່າຫຼາຍຊະນິດ, ສັດປ່າຕ່າງສາຍພັນ, ເຂົາເຈົ້າມີການຈັດການການກວດສຸຂະພາບແນວໃດ, ມີການໃຫ້ອາຫານແນວໃດ, ເຮົາກໍຈະໄດ້ໄປຮຽນຮູ້ ແລ້ວກະໄດ້ໄປໃຫ້ອາຫານສັດປ່າຂອງເຂົາເຈົ້າ. ແລ້ວກະນອກຈາກພາກທິດສະດີແລ້ວ ຍັງມີພາກປະຕິບັດອື່ນໆອີກ ກໍຄືເຊັ່ນວ່າການເກັບຕົວຢ່າງ ທີ່ເຮົາກໍຈະໄດ້ຮູ້ວ່າ ການເກັບເລືອດ ເກັບເລືອດໃນເຕົ່າເກັບແບບໃດ, ເກັບເລືອດໃນລິງເກັບແບບໃດ, ເກັບເລືອດໃນຈໍລະແຂ້ເກັບແບບໃດ, ເຊິ່ງມັນຈະແຕກຕ່າງຈາກໝາ ຫຼື ແມວທີ່ວ່າເຮົາຮຽນເນາະ. ສະນັ້ນ ການທີ່ເຮົາໄດ້ໄປສູນຊ້າງ ເຮົາກໍຈະໄດ້ເຫັນຊ້າງໂຕເປັນໆນະ, ເຮົາກໍຈະໄດ້ເຫັນການເຮັດວຽກລະຫວ່າງຄວານຊ້າງກັບທີມສັດຕະວະແພດ ວ່າເຂົາເຈົ້າເຮັດແບບໃດ, ກໍລະນີເວລາມີຊ້າງເຂົ້າມາໂຮງໝໍ ແລ້ວເຂົາເຈົ້າຈະມີການກວດສຸຂະພາບແບບໃດ, ຈະໄດ້ຮູ້ກ່ຽວກັບການວັດຂະໜາດຊ້າງເນາະ, ຄືເຮົາຮູ້ວ່າຊ້າງເປັນສັດທີ່ມີຂະໜາດໃຫຍ່ ແລ້ວກະສູງແມ່ນບໍ່? ເຮົາກໍຈະໄດ້ເຫັນວ່າ ໂອເຄ ເຂົາເຈົ້າວັດຂະໜາດຊ້າງແບບນີ້ໄດ໋, ເຂົາເຈົ້າມີການກວດສຸຂະພາບແບບນີ້, ເຂົາເຈົ້າມີການໃຫ້ຢາແບບນີ້. ຄືເຮົາຈະໄດ້ເຫັນກ່ຽວກັບການໃຫ້ຢາ, ການໃຫ້ສານນ້ຳຜ່ານຫູບໍ, ການສັກຢາຜ່ານກ້າມຊີ້ນໂຕຊ້າງບໍ, ເຊິ່ງເປັນປະສົບການທີ່ໜ້າສົນໃຈຫຼາຍໆ. ນອກຈາກນີ້ເຮົາກໍຈະຍັງຈະໄດ້ຮຽນຮູ້ກ່ຽວກັບການກວດຕີນບໍ, ການກວດສຸຂະພາບເບື້ອງຕົ້ນ, ການຕັດເລັບຊ້າງ ແລ້ວກະການກວດເລືອດທາງຫ້ອງແລັບຫຍັງຕ່າງໆ. ກ່ອນອື່ນກໍຄືສ່ວນຕົວເຈນນີ້ເປັນຄົນທີ່ວ່າມັກສັດຢູ່ແລ້ວເນາະ ແລະ ຖ້າຖາມວ່າເປັນຫຍັງຈຶ່ງຢາກຈະຮຽນສັດຕະວະແພດ, ຖ້າເວົ້າໄປນີ້ໃຜຊິເຊື່ອ? ກໍຄືຕ້ອງບອກວ່າສູນອະນຸລັກສັດປ່າ Free the Bears ນະ ເປັນໜຶ່ງໃນເຫດຜົນທີ່ເຮັດໃຫ້ເຈນຕັດສິນໃຈໄປຮຽນສັດຕະວະແພດເນາະ, ເພາະວ່າຖ້າຈະເວົ້າເລື່ອງນີ້ກໍຄືຕ້ອງຍ້ອນເວລາໄປໜ້ອຍໜຶ່ງ ຕອນທີ່ວ່າຍັງຮຽນມັດທະຍົມ. ໃນຊ່ວງນັ້ນກໍຄືໄດ້ມີໂອກາດຕິດຕາມພໍ່ໄປເຮັດວຽກຢູ່ສູນໝີເນາະ, ເຊິ່ງໃນຕອນນັ້ນເຮົາຈະມີແຕ່ສູນໝີແຫ່ງດຽວ ກໍຄືຢູ່ນ້ຳຕົກຕາດກວາງຊີ, ຍັງບໍ່ທັນມີສູນໜອງໂຕກເທື່ອ. ແລ້ວໄດ້ມີໂອກາດເຂົ້າໄປເກືອອາຫານໝີເນາະ, ເຂົ້າໄປໃຫ້ອາຫານໝີ, ໄດ້ເຂົ້າໄປໃນເຮືອນຫຼັງໜຶ່ງ ເຊິ່ງເປັນເຮືອນທີ່ເຂົາເຈົ້າເອົາໄວ້ແບບສຳລັບໝີທີ່ບໍ່ສົມບູນ. ບໍ່ສົມບູນແນວໃດ ກໍຄືເປັນໝີທີ່ພິການ, ໝີທີ່ແບບເບິ່ງເຫັນຕາເບິ່ງດຽວ ຫຼືວ່າໝີທີ່ແຂນຂາດ ຂາຂາດຊີ້ນະ. ແລ້ວເຮັດໃຫ້ເຈນຮູ້ສຶກວ່າ ເຮີ້ຍ ເປັນຫຍັງສັດປ່າຢູ່ບ້ານເຮົາມັນຂະໜາດນີ້, ມັນໜ້າສົງສານຂະໜາດນີ້ຫັ້ນນະ. ແລ້ວມັນຈະດີສ່ຳໃດ ຖ້າຫາກວ່າເຮົາມີສັດຕະວະແພດທີ່ເປັນຄົນລາວ ທີ່ເຮັດວຽກສະເພາະສັດປ່າໂດຍຕົງ. ແລະ ນັ້ນແຫຼະເປັນເຫດຜົນໜຶ່ງທີ່ວ່າເປັນຫຍັງເຈນຈຶ່ງຕັດສິນໃຈໄປຮຽນສັດຕະວະແພດ ແລະ ຕັດສິນໃຈມາຝຶກງານຢູ່ສູນສັດປ່າ ແລະ ຕັດສິນໃຈມາເປັນສັດຕະວະແພດສັດປ່າຢູ່ສູນອະນຸລັກສັດປ່າ Free the Bears ນະຕອນນີ້. ສຸດທ້າຍນີ້ກະຂໍຂອບໃຈສູນອະນຸລັກຊ້າງເນາະ, ສູນອະນຸລັກໝີ ແລ້ວກະສູນອະນຸລັກສັດປ່າລາວ ທີ່ເປີດໂອກາດໃຫ້ພວກນ້ອງໄດ້ໄປທັດສະນະ, ໄດ້ໄປຮຽນຮູ້ ແລ້ວກະໄດ້ໄປສຶກສາສິ່ງໃໝ່ໆເນາະ, ຖືວ່າເປັນປະສົບການທີ່ຫາຍາກ, ມີຄວາມສຸກຫຼາຍໆ. ຂໍຂອບໃຈ.